າຍດີຊຸມພວກເຈົ້າ ມາພໍ້ກັນອີກແລ້ວກັບຊ່ອງໄມຕີ ສະບາຍດີຊຸມພວກເຈົ້າ. ສະບາຍດີຊຸມພວກເຈົ້າ ມື້ນີ້ເຮົາຈະພາຊຸມພວກເຈົ້າມາພາທ່ຽວຊົມເບິ່ງບ້ານແຮ່ເນາະພີ່ນ້ອງເນາະ. ບ້ານແຮ່ຢູ່ຈິງແຂວງສິບສອງປັນນາ ສປ ຈີນ ພີ່ນ້ອງເດີ. ເນາະ ເຮົາກໍຍ່າງໄປເບິ່ງຮອບໆນີ້ເນາະ. ຄືວ່າການດຳລົງຊີວິດຂອງປະຊາຊົນບັນດາເຜົ່າໃນເຂດພູເນາະ ເຂດເນີນພູ ທີ່ມີວັດທະນະທຳ ແລະ ເປັນເອກະລັກຂອງໄທລາວພີ່ນ້ອງ. 跟我往前走。 ຍ່າງໄປຂ້າງໜ້າ. 现在各位媒体朋友来到的马烈村小组呢，是一个传统的民族村寨。 ບ້ານເມືອງແຮ່ທີ່ພວກເຮົາກຳລັງຢູ່ນີ້ແມ່ນເປັນບ້ານຊົນເຜົ່າໄທລື້. 傣族居住的较多。 ສ່ວນຫຼາຍແມ່ນມີຊົນເຜົ່າໄທລື້ຫຼາຍທີ່ສຸດ. 当时呢，我们马烈村小组一部分村民是从邻国老挝迁来。 ມີບາງຄົນ ບາງຄອບຄົວແມ່ນຍ້າຍ ໂຍກຍ້າຍມາແຕ່ປະເທດລາວ. ກໍຄືເປັນຊົນເຜົ່າເນາະ ເປັນຊົນເຜົ່າໄທລື້ໂດຍສ່ວນຫຼາຍພີ່ນ້ອງ. ເປັນຊົນເຜົ່າໄທລື້ ເຂົາຍ້າຍມາແຕ່ປະເທດລາວເນາະ ກໍມີພີ່ນ້ອງ. ແລະ ການນຸ່ງຖືແບບຊົນເຜົ່ານີ້ ເຫັນແລ້ວ ເຫັນແລ້ວເຮັດມີຄວາມປະທັບໃຈພີ່ນ້ອງ ທີ່ວ່າເຮົາເຫັນແລ້ວ ເຂົານຸ່ງຖືນີ້ແບບຊົນເຜົ່າແບບລາວໆເຮົາເນາະ ແບບຊົນເຜົ່າແບບສິບສອງປັນນາຫັ້ນແຫຼະ. ບ້ານແຮ່ເປັນບ້ານໜຶ່ງທີ່ຂຶ້ນກັບເມືອງມ່ານນະພີ່ນ້ອງ ຈິງແຂວງສິບສອງປັນນາ ມົນທົນຢູນນານ ສປ ຈີນນະພີ່ນ້ອງເນາະ. ຊຶ່ງມີຄອບຄົວນີ້ປະມານ ມີຫຼັງຄາເຮືອນປະມານ 90 ຫຼັງຄາເຮືອນພີ່ນ້ອງ. ເປັນບ້ານທີ່ມີເອກະລັກໂດດເດັ່ນເນາະ ແລະ ມີວັດທະນະທຳອັນໂດດເດັ່ນສະເພາະໃນຊົນເຜົ່າເນາະ ໃນຂົງເຂດນັ້ນ ຊຶ່ງສະແດງອອກທາງດ້ານການປາກເວົ້າເດີພີ່ນ້ອງ ການນຸ່ງຖື. ເປັນບ້ານຊົນເຜົ່າໄຕລື້ເນາະ ໃຊ້ພາສາລື້ ຂາຍເປັນແນວໃດ? ໃຊ້ພາສາຈີນ. ແມ່ນຫຍັງເກາະ? ສ່ວນການດຳລົງຊີວິດເນາະ ລາຍຮັບລາຍຈ່າຍເນາະ ຄ່າຄອງຊີບເຂົານີ້ ສ່ວນຫຼາຍແມ່ນປະຊາຊົນແມ່ນເປັນການປູກຝັງພີ່ນ້ອງເນາະ ປູກຝັງ ສ່ວນຫຼາຍກໍແມ່ນເຮັດຢາງພາລາພີ່ນ້ອງ ຢາງພາລາຫຼາຍອີ່ຫຼີເນາະພີ່ນ້ອງ. ອັນນີ້ເວົ້າລາວເນາະ ຍັງສຸດແສງຫູແສງຕາ ຍັງບໍ່ ສະບາຍດີ ຍັງບໍ່ວິດນະ ຂອບເຂດເມືອງພູ ແຄ່ນັ້ນ ເຂົາຈະເຮັດຢາງພາລາຫຼາຍ. ອາຊີບສຳຮອງຂອງເຂົາກໍຄືເຮັດສວນ ພວກສວນຖົ່ວ ສວນແຕງ ສວນມັງກອນ ສວນກະທັນ ປະມານນີ້ ທີ່ວ່າເຮົາຂີ່ລົດກາຍແລ້ວຜ່ານຕາ ແບບວ່າຜ່ານຫູຜ່ານຕາເຮົາຫັ້ນນະ. ແລະ ນອກຈາກນີ້ເຂົາຍັງມີການຂາຍເຄື່ອງພີ່ນ້ອງ ເຮັດເຄື່ອງຕະຫຼາດນັດເນາະ ເຮັດຕະຫຼາດນັດກໍຄືເດືອນໜຶ່ງເຂົາຈະຈັດຕະຫຼາດນັດໃຫ້ສອງຄັ້ງພີ່ນ້ອງ. ຖ້າຫາກວ່າຜູ້ໃດມີເງື່ອນໄຂໄປຫຼິ້ນໄປທ່ຽວສິບສອງປັນນາ ໄປແວ່ຊົມໄດ້ພີ່ນ້ອງ. ຊຶ່ງຈັດຂຶ້ນໂດຍຄະນະພວກອຳນາດການປົກຄອງໃນບ້ານນີ້ແຫຼະເນາະ. ກໍເພື່ອຫຍັງ? ກໍເພື່ອແລກປ່ຽນສິນຄ້າ ແລກປ່ຽນວັດທະນະທຳຂອງປະຊາຊົນບັນດາເຜົ່າທັງລາວ ແລະ ຈີນເນາະ. ນອກຈາກນີ້ເດ້ພີ່ນ້ອງ ພາຍໃນງານຫັ້ນນະ ມັນມີການ ນອກຈາກການຂາຍເຄື່ອງແລ້ວ ຈະມີການຟ້ອນໂຊເນາະ ເຕັ້ນລຳ ຮີດຄອງປະເພນີສືບສານ ຮີດຄອງປະເພນີບ້ານເຮົາ ກໍຄື ສປ ຈີນເນາະ ແລະ ກໍລາວ. ເຮົາຈະຟັງເພງລາວແດ່ເນາະ ຟັງເພງຈີນ. ສ່ວນຕາມຂອບເຂດເຮືອນຊານບ້ານຊ່ອງເຂົາຫັ້ນນະພີ່ນ້ອງ ມັນກໍເປັນເຮືອນມີກ້ອງລາງເນາະ ເຮືອນຊົງລາວເຮົານີ້ແຫຼະ ມີເຮືອນມີກ້ອງລາງ ຢູ່ເທິງເຂົາອາໄສຢູ່ ຢູ່ອາໄສເນາະ ແຕ່ຢູ່ລຸ່ມເຂົາຈະເຮັດສະຖານທີ່ຮັບແຂກທ່ອງທ່ຽວ ຄືກິນເຂົ້າຢູ່ກ້ອງລາງນີ້ເນາະ ກິນເຂົ້າຢູ່ກ້ອງລາງ ແຂກໄປມາຫາສູ່ກັນນີ້ ຖືວ່າກິນຢູ່ກ້ອງລາງ. ສ່ວນຂາຍເຄື່ອງນີ້ແມ່ນຂາຍຟຣີເນາະ ຈະໄດ້ເສຍແຕ່ຄ່າຂີ້ເຫຍື້ອ ຄ່ານ້ຳຄ່າໄຟເທົ່ານັ້ນ ຄ່າສາທາລະນຸປະໂພກ ພວກນີ້ແຫຼະ ປະມານນີ້. ຊຶ່ງພໍ່ຄ້າແມ່ຄ້າຊາວຂາຍຕ່າງໆ ກໍຄືມາຈາກປະເທດລາວກໍຫຼາຍ. າຈາກເມືອງສິງ ຫຼວງນ້ຳທາ ເຂດຊາຍແດນຫັ້ນແຫຼະ ອຸດົມໄຊ ພີ່ນ້ອງ. ຖືວ່າມາເບິ່ງແລ້ວກະມີຄວາມມ່ວນຊື່ນ ຮູ້ສຶກພູມໃຈເນາະ ທີ່ເຫັນບ້ານເພິ່ນຍັງຄົງຮັກສາເອກະລັກແບບບ້ານເຮົາເນາະ ແບບລາວໆເຮົາໄດ້ເນາະ. ນີ້ຄືເພິ່ນຮ້ອງເພງກະຖືກແດ່ບໍ່ແນ່ເນາະ ແຕ່ມັນເປັນເອກະລັກ ເພິ່ນຮ້ອງເພງ ເປັນຮ້ອງເພງພາສາລາວເນາະ ໄທລື. ກໍຄືເຮົາມາເລາະທ່ຽວນີ້ຖືວ່າມ່ວນຫຼາຍພີ່ນ້ອງ ເຮັດໃຫ້ເຮົາຮູ້ສຶກປະທັບໃຈຫຼາຍ. ເຫັນພວກເອື້ອຍໆນ້ອງໆ ເພິ່ນຮ້ອງເພງ ເພິ່ນຟ້ອນ. ນີ້ນັກຮ້ອງເພິ່ນນະ ເຂົາເອີ້ນວ່າຊົນເຜົ່າສິ້ນລ່າມກໍວ່ານະ ສິ້ນເພິ່ນລ່າມໆ ນີ້ພີ່ນ້ອງ. ອວຍໄຊກໍບໍ່ໄດ້ວ່າອວຍໄຊເດ້ ເຂົາອວຍໄຊ. ເບິ່ງຄົນເຖົ້າຄົນແກ່ເຂົາຫັ້ນນະ ໄດ້ນັ່ງເບິ່ງ ເຂດນີ້ເປັນເຂດຮ້ອນນະພີ່ນ້ອງ. ເຮົາມາເບິ່ງນຳກັນເນາະ ເພິ່ນຈະມີການຮ້ອງເພງຈີນ ແລະ ຮ້ອງເພງລາວ ສະຫຼັບສັບປ່ຽນກັນໄປມາພີ່ນ້ອງ. ຄືໜັງສືນີ້ ຂອບເຂດແຖວບ້ານນະ ມັນຈະມີໜັງສືເຜົ່າໄທລື ມັນຈະມີເອກະລັກຂອງໜັງສືຫັ້ນ ແຕ່ລະເຮືອນເຂົາຈະຕິດໜັງສືໄທລື ແລະ ໜັງສືຈີນພີ່ນ້ອງ. ໜັງສືໄທລືນີ້ຄ້າຍໆກັບໜັງສືທຳ ກໍບໍ່ແມ່ນເນາະ ຄ້າຍໆກັບໜັງສືພວກພະມ້າ ປະມານນີ້ນະ ທຳພະມ້າ. ເຮົາມາເບິ່ງນ້ອງໆເພິ່ນເຕັ້ນ ເພິ່ນຟ້ອນ ຮ້ອນເດ້ພີ່ນ້ອງ. ເບິ່ງຕີນເພິ່ນໂຍະໆ ໂຍະໆຢູ່ ເພາະມັນຮ້ອນຫຼາຍ. ອັນນີ້ເຮົາໄປຖ່າຍມັນກະ ໂອ້ຍ ຮ້ອນແທ້ຮ້ອນວ່າ ຈົນເຫື່ອອອກສາດສາຍ. ແຕ່ວ່າໄປຖ່າຍ ເຫັນນ້ອງໆເພິ່ນຟ້ອນ ມ່ວນ. ເຮົາມາທ່ຽວຊົມສາວລືນຳກັນເນາະພີ່ນ້ອງເນາະ. ຄົນໄທເຜົ່າລືນີ້ສ່ວນຫຼາຍກະມີແຕ່ຄົນຂາວພີ່ນ້ອງ. ປ່າເຂດຮ້ອນຢູ່ ແຕ່ວ່າເປັນຄົນຂາວຫຼາຍ ຄົນຂາວ. ແຕ່ວ່າສະອອນທີ່ສຸດຄືສະອອນປ່າໄມ້ເຂົາ ປ່າໄມ້ພາວ ອັນນັ້ນເຂົາເອີ້ນວ່າປ່າຜະລິດເນາະ ຢາງພາລານະ. ເຂົາຈະບໍ່ໃຫ້ດິນເຂົາວ່າງເປົ່າ ກໍຄືໃນຊ່ວງທີ່ວ່າຕົ້ນຢາງພາລາມັນຍັງນ້ອຍນະ ເຂົາຈະປູກພືດລົ້ມລຸກ ເຂົາຈະປູກພືດລົ້ມລຸກໄປນຳພີ່ນ້ອງ ກໍຄືພວກຖົ່ວ ພວກສາລີ ພວກຖົ່ວດິນນີ້ນະ. ມາເບິ່ງນຳກັນ ການຟ້ອນເພິ່ນວ່າ ກະນຸ່ງຖືກະລາວເຮົານີ້ແຫຼະ ນຸ່ງຖືແບບລາວເຮົາ ເພາະວ່າມັນເປັນຊົນເຜົ່າທີ່ຍ້າຍຖິ່ນຖານຈາກປະເທດລາວ. ນີ້ ຕໍ່ຈາກນັ້ນເຮົາມາເລາະເບິ່ງໂຊນຂາຍເຄື່ອງພີ່ນ້ອງ ເລາະເບິ່ງໂຊນຂາຍເຄື່ອງ ຂອງກິນຈະເປັນຕຳບັກຫຸ່ງເນາະ ປີ້ງໝູ ປີ້ງປາ ປີ້ງໄກ່ ຊີ້ນໝູຕ່າງໆກໍມີ. ຫຼັງຈາກເຮົາເລາະແລ້ວນະ ເຮົາກໍມາກິນເຂົ້າ ເຫັນພວກນັກສະແດງເພິ່ນ ໄທນີ້ ໄທພວກນີ້ເຂົາຈະເອີ້ນອີເດ້ພີ່ນ້ອງ ເຂົາຈະບໍ່ເອີ້ນນາງ ເຊັ່ນວ່ານາງສຽງຊີ້ເນາະ ອີສຽງ ອີສຽງຊີ້ເນາະ. ລູກຕາຍບໍ່ ລູກຫຼານກໍບໍ່ຫັນໄປເທົ່າໃດ ຕາຍາຍແຂງແຮງ ຫຼານແຂງແຮງ ລູກ ຄິດຄືກັນເດີ ໄປກັບແຂນ ລ່ຳລວຍເນາະ ຄ້າຂາຍ.